ເອົາຕົວນັ້ນພໍເລີຍ. ເອົາຕົວນັ້ນພໍເລີຍ. ໂດຍ. ຖອຍກ່ອນພີ່ນ້ອງເອີຍ ຈັກຊິຂຶ້ນເຮັດຫຍັງ ມັນບໍ່ມີນີ້ກໍໄດ້. ໂອ້ ບືນແລ້ວ ໄອ້ພອນຟລິກດີເດ້ພີ່ນ້ອງເອີຍ ພຸ້ນນະ. ກອງຕາກເປະເອີຍ. ກອງຕາກກູ. ໂອ້ ເກັ່ງ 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 ເກັ່ງ. ຄ່ອຍລອງຈອກກູ. ໂອ້ ເກັ່ງ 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 ເກັ່ງ. ສຸດລະ ສຸດລະ. ເປັນແມ່ຍິງທີ່ເກັ່ງອີ່ຫຼີພີ່ນ້ອງເອີຍ ບຸກບືນອີ່ຫຼີ. ຜູ້ສາວບ້ານໆເນາະ ຜູ້ສາວແບບບໍ່ໄດ້ຢ້ານຫຍັງນະ ປີນຕົ້ນບັກຂາມ ປີນຕົ້ນມະມ່ວງນີ້ສະບາຍເລີຍ ບໍ່ຕ້ອງຢ້ານຫຍັງເລີຍ. ຮະ? ຍາມເຫັດປວກອອກພໍດີໄດ້ ຊິພານ້ອງ ອັນວ່າໃຫ້ນ້ອງພາມາຫາ ພໍໄດ້ກິນຢູ່ດອກ ຊ່ຳຊິກິນນີ້ເນາະ ພອນເນາະ. ໂດຍ. ມີຫຼາຍຢູ່ແມ່ນບໍ່ນາງ? ຫຼາຍຢູ່ ໄປໄດ້. ໄປພີ່ນ້ອງເອີຍ ມາຕໍ່ກັນເລີຍບາດທີນີ້. ພໍດີວ່າອັນເອື້ອຍກັບນ້ອງສອງສ່ຽວເພິ່ນກຳລັງຊິເລາະ ພາລຸງໄປຫາອີ່ຫຍັງບຸນີ້ ຫາຢານາງ. ໄປຫາຢານາງກໍມາໄກກະດອກເດ້ພີ່ນ້ອງ. ໂອ້ ບັນຍາກາດແບບ ຮົ່ມລື່ນນະພີ່ນ້ອງເອີຍ ແບບບັນຍາກາດແບບວ່າຍັງເປັນບ້ານ ແບບວ່າຍັງເປັນປ່າເປັນດົງ ແບບວ່າຍັງເປັນທຳມະຊາດ ແບບຕົ້ນຍາງ. ປ້າ ອັນນີ້ຕົ້ນຍາງເຂົາເຈົ້າບໍ່ ພອນນີ້ນະ? ນາເພິ່ນແມ່ນບໍ່ລະ? ຮຶບ ຮຶບ. ໂອ້ ສຽງເພິ່ນປາດໄມ້. ເຮົາມາຂໍຊື້ນຳເພິ່ນແຫຼະ ໃຫ້ເພິ່ນປາດໃຫ້ຢູ່ນີ້ ມັນບໍ່ໄດ້ ມັນບໍ່ງ່າຍກວ່າບໍ່ນາງ? ເອົາ ເຮົາຂໍຊື້ເອົາເດ້. ແມ່ນລາຄາແພງໂພດ. ໂອ້ ເພິ່ນກຳລັງປາດໄມ້ຢູ່ພຸ້ນ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ຈັ່ງໃດກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ ລະຫວ່າງໃນ ແລະກະຕ່າງປະເທດນຳເນາະ. ມາພົບມາພໍ້ກັນອີກແລ້ວ ພີ່ນ້ອງເອີຍ ກັບລຸງເຮີມ Channel ພີ່ນ້ອງເນາະ. ບັດຫາຍສະບາຍຫູດັງ ພີ່ນ້ອງ. ຝົນ ອັນວ່າຕົກຫົວແຕ່ເຊົ້າ. ໂອ້ ມາຫາໃບຢານາງພໍ້ເຫັດປວກຊະລະເນາະເຮີ້ຍ. ອັນນີ້ໄມ້ນາຍພອນ. ໂດຍ ສະບາຍດີເດີນາງເດີ. ສະບາຍດີປ້າລຸງອີກຮອບໜຶ່ງ ພີ່ນ້ອງເອີຍ. ພຸ້ນ ໂຕໝຸ່ນເອົາຫຍັງກ່ອນລະ? ຢານາງ. ໃສນະ ຢູ່ໃສນະ? ຊຸຍ ແລ້ວ ເຄືອໃຫຍ່ປານນັ້ນມັນຊິລົງຈັ່ງໃດ? ມັນບໍ່ລົງ ມັນເຄືອໃຫຍ່ໂພດ. ນັ້ນຂອງວ່າອັນ ແຕ່ເອຈິດແຕ່ ເວລາຍາມເຫັດປວກອອກ ມັນອອກຢູ່ບໍ່ພອນ ບ້ານໂຕຢູ່ແຖວນີ້ກໍໄດ້? ອອກຢູ່. ຢູ່ບ້ານລຸງອອກເດ້ນາງ ເຫັດປວກນະ. ເຂົາເຈົ້າເອົາມາຂາຍໃຫ້ໂລລະ 400,000 500,000 ພຸ້ນ. ມີແຕ່ເບົາລີແຫຼະພີ່ນ້ອງເອີຍ ມາຂາຍໃຫ້ກໍໄດ້. ຍັງບໍ່ມີໃຜໄດ້ຢູ່ແມ່ນບໍ່ພອນ ຢູ່ບ້ານໂຕອັນເຫັດປວກຫັ້ນນະ? ຍັງ. ໂອ້ ພາໝຸ່ນໄປແບບນັ້ນກໍໄປນຳບໍ່ເປັນຄືກັນແລ້ວ ເຮົາກໍໄດ້. ຄັນຮອດຍາມມັນອອກຫຼາຍຢູ່ບໍ່ພອນ ບ້ານໂຕລະ? ຫຼາຍຢູ່. ພໍໄດ້ກິນເນາະ. ໂດຍ. ຊ່ຳຊິກິນນີ້ພໍໄດ້ກິນຢູ່ເນາະ. ໂດຍ. ມາຫາ ຫາໃບຢານາງພີ່ນ້ອງເອີຍ ຫາເຫັດປວກນຳ. ຈັກໜ້ອຍມັນກໍເລີ່ມອອກແລ້ວເຮົາວ່າ ແຕ່ເຫັດລະໂງກມັນຍັງອອກເລີຍເດ້. ໃສ່ພອນ ເອົາຢານາງ ຮະ ມັນນະ ປຸງກະປຸງຕາ ກະຢາກກະຢາໝໍ ປົວກຸມປະແຫຼມ. ແມ່ນຫຍັງ ເວົ້າຫຍັງ? ເວົ້າຢ້ານຫົວໂພນ. ໂອ້ໂຫ ຢ້ານໂພນອັນນີ້. ໂດຍ. ໂອ້ ກໍນຶກວ່າຢ້ານພີສັງ ຢ້ານຫົວໂພນ ບໍ່ແມ່ນວ່າຢ້ານໂພນໂຕດ ພີ່ນ້ອງເອີຍ. ບ້ານວຽກກີ ຢູ່ໄຮ່ໂຕນັ້ນມັນເປັນໂຄກບໍ່ພອນ ຫຼືວ່າເປັນດົງນະ? ເປັນດົງ. ເປັນດົງບໍ່ລະ? ໂດຍ. ມັນບໍ່ແມ່ນໂຄກເນາະ? ໂດຍ. ຫາບໍ່ເຫັນຢານາງ. ອັນນີ້ແມ່ນບໍ່ ເຄືອມັນບໍ່ນີ້ນະ? ເຄືອມັນເນາະ ແຕ່ມັນເຖົ້າແລ້ວເນາະ. ໂດຍ. ມັນໃບແກ່ແລ້ວ ໃບມັນຊິຫຼົ່ນແລ້ວ ພີ່ນ້ອງເອີຍ ໃບຢານາງ. ເອົາແຕ່ໂຕມັນເກີດໃໝ່ແຫຼະ ມັນຈະຂຽວ. ສະບາຍບ້ານເພິ່ນ ມາຫາຢານາງກໍມາຫາໃກ້ໆ ບໍ່ໄດ້ຫາໄກປານໃດ. ແຖວບ້ານ ແຄມບ້ານ. ບ້ານອ້າຍພອນນີ້ຍັງເປັນປ່າເປັນດົງຢູ່ເດ້ ຍັງມີກົກດອກແຄປ່າກໍມີຫຼາຍເນາະພອນເນາະ. ໂດຍ. ບ້ານໂຕກໍກິນຄືກັນບໍ່ພອນ ດອກແຄປ່ານາງ? ດອກແຄປ່າມັນເປັນຈັ່ງໃດ? ອັນນີ້ຕົ້ນ ອັນນັ້ນວ່າ ເອົາ ຕົ້ນມັນຫັ້ນນະ ຂ້າງໜ້າໂຕນີ້ເດ້. ໂຕນີ້? ບໍ່ແມ່ນ ນັ້ນແຫຼະ ນັ້ນແຫຼະ ແມ່ນແຫຼະ ແມ່ນແຫຼະ ໂຕນັ້ນແຫຼະ. ບ້ານໂຕເອີ້ນຈັ່ງໃດຊະ? ກໍອັນຕຳຄຳກະລຸມເປະເອີຍ. ແມ່ນຫຍັງນະ? ມົດແດງ. ໂອ້ໂຫ ກໍນຶກວ່າງູ. ຕ້ອງກັບເດີ. ເປັນຕາມີງູເດ້ພີ່ນ້ອງເອີຍ ຫົກຊັບ. ຕາມບ້ານຣາງ ເອົາກຸຍ. ມີແຕ່ຕົ້ນເປົ້າເນາະ ຕົ້ນເປົ້າ. ອັນນີ້ຕົ້ນດອກແຄປ່າ. ໂອ້ ເມືອປູກໄວ້ເຮືອນນີ້ ຄັກໂພດແລ້ວອັນນີ້ນະ. ປານໂຕຈະກູອະໂລ ກູກະເຕະເດີນຣາງກັບ. ຣາງກັບກູ. ພອນຫົວພີ່ນ້ອງເອີຍ. ຮ້ອງກວກໆຢູ່ ມົດແດງກັດ. ໂອ້ ມຸດສົ້ມ. ເຮົາພາກັນຜ່າຮັງມັນບໍ່ພອນບໍ່? ເວົ້າກັນສອງຄົນ ຈັກແມ່ນຫຍັງ ເອື້ອຍກັບນ້ອງເພິ່ນເຂົ້າໃຈກັນຢູ່ສອງຄົນ ມາສາມຄົນເຂົ້າໃຈສອງຄົນ. ໂອ້ຍ ກັບກູລະ ກັບໂປະກູເຕີມມັນ ກັບໄດ້ຢູ່. ໄຟບໍ່ໄດ້ໄໝ້ປ່າແມ່ນບໍ່ນາງ? ມັນຄືຫົກແທ້ລະ. ອັນໃດ? ອັນນີ້ນະ ໃບຕອງນີ້ ບໍ່ໄດ້ໄໝ້ເນາະ ໄຟບໍ່ໄດ້ໄໝ້ປ່າເນາະ. ໂດຍ. ແມງຈີນູນກໍມີບໍ່ພອນ? ຍາມຮອດຍາມອັນແມງຈີນູນນີ້ພອນ. ແມງຈີນູນຄືແບບໃດ? ເອົາ ໂຕແດງໆຫັ້ນເດ້. ມີຫຍັງຄື ອັນທີ່ເຮົາຂຸດເອົາ ມັນຢູ່ນຳຕົ້ນ ອັນວ່າ ກົກເປົ້າ ກົກອັນນີ້ຫັ້ນໃດ. ມີ. ຢູ່ໃນຮາກ ອັນຢູ່ໃນດິນຫັ້ນໃດ. ໂດຍ. ມີເນາະ. ໂດຍ. ບັນຫາຕິ ປະຢາປະ ປະຕີຕິມາກະຊາເອດຕິ ຊາເອດດາຢາກິ ໄກ. ແມ່ນຫຍັງ ໂຕເປັນຫຍັງເດນີ້ນະ? ມົດຂົບ. ກະຊາເອດນີ້ ອາກາຍ ແປະລົງກັບກູນະ. ອາໂກຍ ອາໂກຍ ພີ່ນ້ອງເອີຍ ພາກັນຍ່າງບຸຮັງມົດແດງ. ກໍຈະຕິໄດ້ລະ ໂຕດຕາຊິລາຍເຢາະ. ນ້ຳຜົມ ນ້ຳຜົມໂຕກໍມີຫັ້ນນະ. ພອນຕະລະ ກຸຍ. ອັນໃດກໍພອນ? ອັນນັ້ນ. ຢ່າບອກໄດ້ວ່າໂຕຊິບືດເອົາ. ໂດຍ. ຂຶ້ນເອົາຢານາງ. ອາຫູຍ ຢ່າເຮັດນະ ຢ່າເຮັດນະ. ເພິ່ນຊິບືດເອົາຢານາງພຸ້ນນະພີ່ນ້ອງ. ເອົາ ມັດສິ້ນລະ ເອົາ ເອົາ. ໂອ້ຍ. ມັນລາມຂຶ້ນຕົ້ນໄມ້ໄດ໋ພີ່ນ້ອງເອີຍ ນີ້ເຄືອຢານາງ ຫຼາຍແມ່ນບໍ່? ເອີຍ ຕາກັບກູລຸມໄປເອີຍ. ໂອ້ ແກ້ອອກນະ ເສື້ອແຂນຍາວໂຕນັ້ນນາງ. ຢ້ຽມ. ເຕັນແດ່ໄດ້ຢາກອີກ ເອົາໂຕນັ້ນພໍເລີຍ. ເອົາໂຕນັ້ນພໍເລີຍ. ໂດຍ. ຖອຍກ່ອນພີ່ນ້ອງເອີຍ ຈັກຊິຂຶ້ນເຮັດຫຍັງ ມັນບໍ່ມີນີ້ກໍໄດ້. ໂອ້ ບືນແລ້ວ ໄອ້ພອນຟລິກດີເດ້ພີ່ນ້ອງເອີຍ ພຸ້ນນະ. ກາງຕາກູເປະເອີຍ. ກາງຕາກູເຈີ. ໂອ້ ເກັ່ງ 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 ເກັ່ງ. ຂ້ອຍລອງຈອກ. ໂອ້ ເກັ່ງ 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 ເກັ່ງ. ສຸດລະ ສຸດລະ. ເປັນແມ່ຍິງທີ່ເກັ່ງອີ່ຫຼີພີ່ນ້ອງເອີຍ ບຸກບືນອີ່ຫຼີ. ຜູ້ສາວບ້ານໆເນາະ ຜູ້ສາວແບບບໍ່ໄດ້ຢ້ານຫຍັງນະ ປີນຕົ້ນມະຂາມ ປີນຕົ້ນມະມ່ວງນີ້ສະບາຍເລີຍ ບໍ່ຕ້ອງຢ້ານຫຍັງເລີຍ. ຮະ? ຍາມເຫັດປວກອອກພໍດີໄດ້ ຊິພານ້ອງ ອັນວ່າໃຫ້ນ້ອງພາມາຫາ ພໍໄດ້ກິນຢູ່ດອກ ຊ່ຳຊິກິນນີ້ເນາະ ພອນເນາະ. ໂດຍ. ມີຫຼາຍຢູ່ແມ່ນບໍ່ນາງ? ຫຼາຍຢູ່. ໄປໄດ້ຂອງກູ ຝົນ. ເອົາໄດ້ ພາອອກໄປໄດ້ ອອກທາງໃດທີ່ມັນງ່າຍໆນະ ທີ່ມັນບໍ່ແມ່ນສູນຮັງມົດແດງຄືມື້ກີ້ນີ້. ມົດສົ້ມ ເຕັມໂຕຢູ່. ແກ້ເສື້ອ ປີນຕົ້ນເປົ້າ. ນາງເຂົ້າມາທາງນີ້ເດ້ ເຈັດໝຸ່ນເບິດຂາແຂ້ງ. ພີ້ໆ ອອກມາທາງນີ້ນີ້ ພຸ້ນແຫຼະ ອອກນັ້ນນະ ທາງນັ້ນນະ. ທາງເພິ່ນພາອອກ ເຮົາກໍບໍ່ອອກກັນເນາະ. ໝຸນມາທາງນີ້ ທາງນີ້ ນີ້. ໂອ້ ສາຍປ່ານີ້ແຫຼະ ວ່າສາຍປ່າບໍ່ຮູ້ຈັກທາງອອກ. ໂອ້ຍ ກູຫາຕະປຸກ ພີ້ໆ ມາທາງນີ້. ໂອ້ຍ ພາກັນໝຸນໄປໝຸນມາ ແຕນຕອດນີ້ກໍພໍແຮງອີກເຮົາວ່າ. ຖາມວ່າ ລຸງຖາມວ່າ ອັນແຕນກັບອັນວ່າເຂັມຢານີ້ ໂຕໃດເຈັບກວ່າກັນ? ວ່າຕໍ່ ວ່າຊັ້ນວ່າ ຕໍ່ກັບແຕນເຈັບກວ່າ ແຕ່ວ່າຫັ້ນ ຢ້ານເຂັມ. ອ້າວ ກູຕະແລະໃຫ້ກ່ອນ ກູໄວ້ນະ ເຊັນກູ ຊານກະຕິວ. ຫຍັງ ໂອເຄ ໂຊກ. ມື້ເຊົ້ານີ້ກໍພາອັນວ່ານ້ອງໄປຫາໜໍ່ໄມ້ ຫາໜໍ່ໄມ້ໄດ້ແລ້ວກໍພາກັນໄປຫາຢານາງບາດນີ້. ຕອນແລກລຸງວ່າຊິພານ້ອງ ຊວນນ້ອງເພິ່ນໄປຫາເຫັດພີ່ນ້ອງເອີຍ ແຕ່ວ່າເພິ່ນບອກວ່າມັນບໍ່ມີເນາະນາງເນາະ. ໂດຍ. ຊ່ວງມັນອອກຫຼາຍນະ ຫຼາຍເນາະພໍ່ເນາະ. ໂດຍ. ເອົາງ່າຍພໍໄດ້ກິນເນາະລະ. ໂດຍ. ຊ່ວງປະມານເດືອນ 11 ບໍ ເດືອນ 9 ເດືອນ 10 ເດືອນ 11 ປະມານນີ້. ເດືອນ 9 ເດືອນ 9 ເດືອນ 10 ເນາະ. ໂດຍ. ຫຼາຍ. ແຖວນີ້ມັນກໍອອກເບິດ ເຫັດປວກນະ. ໂດຍ. ນີ້ເດ້ນາງ ອັນທີ່ວ່າ ອັນວ່າລຸງເວົ້ານະ ໝາກອັນນີ້ ໝາກ ບ້ານໂຕກໍກິນຄືກັນນະວະ? ກິນແຕ່ດອກມັນ. ກິນແຕ່ດອກມັນບໍ? ໂດຍ. ໝາກມັນແຮງແຊບເລີຍລະເອີຍ ໝາກອ່ອນມັນນະ. ໂອ້ຍ ອັນນີ້ນີ້ຄືຫ້ວຍແມ່ນບໍ່ພອນ? ໂດຍ. ພາກນັ້ນລົດຜີປ່າຊ້າ. ບ້ານນີ້ຜີປ່າຊ້າຝັ່ງນີ້ບໍ່? ໂດຍ. ໂອ້ ຮູ້ແລ້ວຊັ້ນພີ່ນ້ອງເອີຍ ຕອນແລກວ່າຊິຖາມຢູ່ ເພາະວ່າຫຍັງ ບັດໄປ ບາງເທື່ອໄປຫັ້ນມານີ້ແລ້ວ ແລ່ນເຂົ້າປ່າຊ້າໄດ້ພໍແຮງແລ້ວ. ບ້ານແທ້ເຈົ້ານີ້ ອັນຄົນຕາຍນີ້ຝັງເອົາບໍ່ນາງ ຫຼືເຜົາລະ? ຝັງກໍໄດ້ ເຜົາກໍໄດ້. ຄັນສົມມຸດຝົນຕົກນີ້ຄືຝັງເອົາເນາະ. ໂດຍ. ແຕ່ສ່ວນຫຼາຍຄົນຢູ່ບ້ານນີ້ກໍຖືພຸດນີ້ກໍມີຫຼາຍຢູ່ບໍ່ນາງ? ຖືສາສະໜາພຸດນີ້ລະ. ບໍ່ມີ. ບໍ່ຄ່ອຍມີເນາະ. ໂດຍ. ມີແຕ່ວ່າເຮືອນມັນແມ່ປ້າອັນທີ່ຂ້າງເຮືອນໂຕນີ້ເນາະ. ໂດຍ ຜູ້ດຽວລາວ. ໄປວັດໄປຫຍັງກໍມີແຕ່ສ່ວນຫຼາຍມີແຕ່ແມ່ຕູ້ນັ້ນເນາະ. ໂດຍ ໄປຢູ່ວັດ ແຕ່ວ່າເຂົາບໍ່ໄດ້ຖື. ຄືຊຸເຈົ້າກໍໄປຢູ່ບໍ່ວັດຊະ? ເຄີຍໄປ ຖ້າໄປມີແຕ່ພະຍາດເຂົາບຸນ. ຮະ? ມີແຕ່ເຂົາເອົາບຸນ? ບໍ່ແມ່ນ ໄປເອົາແນວກິນ. ອໍ ໄປນະຄືໄປເອົາແນວກິນ. ໂດຍ. ແຕ່ວ່າທີ່ວັນພະວັນສິນນີ້ຫຍັງຊີ້ບໍ່? ບໍ່ແມ່ນ ຍາມເຂົາເຈົ້າເຮັດບຸນຫັ້ນ. ອໍ ໂດຍ ໂດຍ. ຍາມເຂົາເຈົ້າເຮັດບຸນແລ້ວກໍອັນວ່າຂອງຄົນລົງໄປຖວາຍຫຼາຍແລ້ວກໍໄປເອົາເນາະ. ໂດຍ. ເຄີຍໄປ ເຄີຍໄປວັດ. ເຮີ້ຍ ພີ່ນ້ອງເອີຍ ເຫື່ອແຕກເຫື່ອແຕນ. ອາຍນະ. ໂອ້ ເປັນຈັ່ງໃດຄືໂສກຄືເສົ້າແທ້ບໍ່ໄລເອີຍ? ສະບາຍດີເດີ. ໂດຍ ສະບາຍດີ. ໂອ້ ໃສ່ສິ້ນງາມແທ້. ວ້າວ ຂ້ອຍຍັງວ່າຢູ່ ແປກຫູແປກຕາໄດ໋ມື້ນີ້. ແປກຫູແປກຕາ ບ່າວຍາວຊື້ມາໃຫ້. ໂອ້ ເຮັດ ໂອ້ຍ ເກືອບແມ່ນ ອັນວ່າໄຟໄໝ້ໝໍ້. ມາແຕ່ໃສນີ້ນະ? ມາແຕ່ ພາກັນໄປຫາເຫັດ. ໄປຫາເຫັດ. ໂດຍ ຫາຢານາງ ໄປຫາຢານາງມາແກງໜໍ່ໄມ້. ໂດຍ. ວ່າຊິຖ່າຍຊິມໜໍ່ໄມ້ນຳສີມືນ້ອງເພິ່ນຢູ່ດຽວນີ້. ແມ່ນບໍ່? ໂດຍ ໃຫ້ພອນນະແກງວ່າ. ແກງຢູ່ພຸ້ນ. ຮະ? ແກງຢູ່ພຸ້ນ. ແກງຢູ່ພຸ້ນບໍ່? ໂດຍ ຕົວນີ້ໜໍ່ໄມ້ນ້ອງຕົວນີ້. ຕົວນີ້ໜໍ່ໄມ້ນ້ອງຕົວນີ້. ໂດຍ. ອັນນີ້ຂອງນ້ອງໂຕ. ໂດຍ. ໂຕແກງເຮືອນແມ່ໃຫຍ່. ໂດຍ. ໂອເຄ ແກງຢູ່ພຸ້ນກໍແກງຢູ່ພຸ້ນ ກໍຄືແບບວ່າອັນຕົວນີ້ນະຂອງນ້ອງໂຕ. ໂດຍ. ມັນເຫ່ຍລະ ມັນເຫ່ຍ ເກັບເອົາແດ່. ໂອ້ຍເນາະ ເວລານັ້ນໄປບືນອັນວ່າກົກໄມ້ຂຶ້ນເອົາໃບຢານາງ ກົກບັກຂາມອີ່ຫຍັງຊີ້ກໍຂຶ້ນບໍ່ພອນຕົກອະ? ຂຶ້ນ ຖ້າຢາກກິນ. ເຮົາຕ້ອງມາປອກແກ່ນມັນອອກກ່ອນ ບໍ່ແມ່ນບໍ່ເອີຍ? ໂດຍ. ຕຳເລີຍເດ້. ບໍ່ໄດ້ຊອຍກ່ອນບໍ່? ຕຳເລີຍ ເຮັດຈັ່ງຊີ້ຕຳເລີຍ. ອໍ ລ້າງນ້ຳແລ້ວກໍຕຳເລີຍ. ໂດຍ. ບ່າວໄລພີ່ນ້ອງເອີຍ ຫາວຢູ່ວອດວອດ ອັນນອນນັ້ນວ່າບໍ່ອີ່ມບໍ່ ມື້ຄືນນີ້ຄືວ່ານອນນຳກັນຢູ່ ໄດ້ຍິນສຽງໂກດລຸງບໍ່ຈັກ. ເຈົ້ານະໂກດ. ຄືກັນແຫຼະ ເຈົ້າບໍ່ແຕກຕ່າງຂ້ອຍປານໃດດອກ. ແມ່ນນະ ຈະໄດ້ຍິນຢູ່ບໍ່? ໂອ້ ບັກຫຼ້າເພິ່ນ ຜູ້ນີ້ລາວຊື່ຫຍັງກໍລະ? ບັກຄຳ. ນ້ອງຄຳພີ່ນ້ອງ ເອົານ້ຳໄປໃຫ້ແມ່ໃຫຍ່ໃຊ້. ນ້ຳອິດດາປະຕັນເຖາະເຈ້. ຄືຫຍັງ? ຄືລູກນ້ອງນິກກີ້. ອໍ ໄປອັນວ່າອາບນ້ຳໃຫ້ຫຼານ. ໂດຍ. ເອົາ ຫຼານເປັນໄດ້ຊ່ຳນີ້ເນາະ ເປັນເບິດແລ້ວເນາະ. ເປັນ ແຖວກໍເປັນ ແຖວກໍເປັນ. ໂດຍ. ຊອຍກັນ. ໂດຍ. ສ່ວນຫຼາຍກໍມີແຕ່ຊອຍກັນແຫຼະເນາະ. ໂດຍ. ຕອນ ບ້ານນີ້ ມີຫຍັງນັ້ນນະ ມາເບິດແລ້ວບໍ່? ຍັງ. ຮະ? ນີ້ເຈ້າ. ນ້ອງ. ຍັງ. ເຫັນໄໝເຮີ້ຍ. ໄປແມ່ລະ ໄປຂຶ້ນເອົາໄປໃຫ້ບ່າວໄລກິນແດ່ ເພິ່ນເປັນໄປຊັງ ເພິ່ນງ່ວງນອນຫາວອດວອດຢູ່. ເຮົານອນ ເຮົາມີ ອັນມາໝົກໜໍ່ໄມ້ມື້ວານນີ້ ໂຕເອົາໄດ້ກິນຢູ່ບໍ່? ຍັງບໍ່ຊິນທີ່. ໂດຍ. ດີແລ້ວ ດີແລ້ວ ເພາະວ່າເພິ່ນເອົາມາໃຫ້ລຸງ ບັດລຸງລືມ. ຮະ? ເອົາຕົວດິບມາແລ້ວ. ບໍ່ພອນ. ໂດຍ. ຄືຈິລໍຫຍັງຊີ້ ໂຕຄືໄປຫາຂຸດຂາຍຢູ່ບໍ່ນະ? ແຕ່ກີ້ ມີບໍ່? ແຕ່ໄປຫາມັນຖືມີ. ພໍໄດ້ກິນຢູ່ບໍ່? ໂດຍ. ເອົາແກງໜໍ່ໄມ້ນີ້ ໝາກເຜັດສຸກ ຫຼືໝາກເຜັດແນວວ່າແຫ້ງລະ? ໝາກເຜັດເຮົາພັນນີ້ເຈົ້າ. ໝາກເຜັດດິບບໍ່? ໂດຍ. ອໍ ອັນຢູ່ຂ້າງຫ້ອງນ້ຳນະບໍ່? ໂດຍ. ເປັນໝາກໄດ້ບໍ່ນະ? ໂດຍ. ຫຍັງ? ແຈ່ວ. ເອົາ ເກືອກໍໄດ້ ມີເກືອບໍ່? ບໍ່ຕ້ອງເອົາມາໃຫ້ເຂົາເຈົ້າຄັກປານນັ້ນນະລະ. ນ້ອງມັນກຳລັງຊິວ່າຊ່ອຍໃບຢານາງຢູ່. ເຮັດໂລດຊະ. ບໍ່ ໄປເຮັດແຈ່ວໃຫ້ຂ້ອຍກ່ອນຕິ. ເອົານ້ຳໄປອັນວ່າໃຫ້ຫຼານອາບ. ກິນບໍ່ລູກ? ກິນ ປອກໂລດໄດ໋. ເປັນຫຍັງຂ້ອຍຊິບໍ່ກິນ? ໂອ້ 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 ໄມ້ກັນສັ່ນກໍ ໂອ້ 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 ຂ້ອຍຕາຍຕະຫຼອດເລີຍ. ໂດຍ ໝໍ້ແລ້ວອັນນີ້ກໍໄດ້. ໄມ້ນີ້ມັນມີ ມັນເບິດຊ່ຳນີ້ບໍ່ລະ ຫຼືວ່າເພິ່ນຊິເອົາມາອີກ? ບໍ່ພອນ. ໄມ້ຕົວໃດ? ໄມ້ທີ່ເຮັດເຮືອນນີ້. ຍັງບໍ່ຮູ້ເທື່ອ. ເພິ່ນຍັງບໍ່ຮູ້ນຳເພິ່ນຄືກັນ. ໂດຍ. ໂອ້ຍ ມັນຈະຊິພໍ ໄມ້ນີ້ມັນໄມ້ເສັ້ນ ໄມ້ເສັ້ນມັນຊື່ນີ້ນະ ໄມ້ເຄື່ອງມັນຍັງບໍ່ໄດ້ມີເລີຍ. ຄືທາງຍັງບໍ່ມີ. ໂດຍ ເປັນຫຍັງ? ນ້ຳເກາະ. ໄມ້ເກາະ. ໂດຍ. ມື້ແກງເຮືອນແມ່ໃຫຍ່ພຸ້ນກໍຕົ້ມແລ້ວ. ໂດຍ. ຕົ້ມຄືກັນແລ້ວ. ຖ້າຊິຊິມສີມືເດີ ວ່າຊິແຊບຊ່ຳໃດ. ພີ່ນ້ອງເອີຍເນາະ ບ້ານນີ້ກະມີຫ້ອງ ປ.5 ເນາະຫຼະເນາະ. ໂດຍ. ຈົບ ປ.5 ນີ້ຄືຕ້ອງໄປຮຽນຢູ່ໃນເມືອງ. ໂດຍ. ຢູ່ ມສ ພະລານໄຊ. ໂດຍ. ໂທ້ ບໍ່ແມ່ນກະ ແຊບບໍ່ ບໍ່ໄດ້ ແຊບເນາະ. ດຽວຂ້ອຍກໍຖາມກ່ອນເນາະ ຄົນເຮົາ ຄັນໝູ່ວ່າແຊບກໍຢາກກິນນຳ ພີ່ນ້ອງເອີຍ ບໍ່ແມ່ນຫຍັງດອກ. ແຕ່ວ່ານ້ອງພອນວ່ານາແມ່ໃຫຍ່ນີ້ນັ້ນ ສຸດວ່າຊັ້ນ ໝາກມ່ວງຫຼາຍຂະໜາດເລີຍແມ່ຕູ້ວ່າ. ໜ້າແຕກຈາກເລີຍ. ສົ້ມແບບນີ້ນະ ກ້ອຍໃສ່ແລ່ນ. ແມ່ນບໍ່? ປີ້ງແລ່ນລະກ້ອຍ ໂອ້ ສຸດແລ້ວບໍ່ໄດ້. ເດີມເອົາກຸເຈກເອົາໄມ້ປະ. ຍັງຈະຕຳແຈ່ວບໍ່ນະ? ໂດຍ. ບອກວ່າໃຫ້ເອົາເກືອມາຊື່ກໍພໍແລ້ວ. ຕ້ອງເບິ່ງຕຳແຈ່ວເລີຍບາດທີນີ້. ເກືອໃສ່ກັບແປ້ງນົວກໍໄດ້ແລ້ວ ບໍ່ຍາກດອກ. ຈັກໜ້ອຍຊິໄປເບິ່ງອັນວ່າສາວພອນແກງໜໍ່ໄມ້ພີ່ນ້ອງເອີຍ. ນ້ອງພອນເນາະ ຢາກຮູ້ວິທີນະວ່າເຮັດກັບເຂົ້າແຊບບໍ່? ເອົາ ໂອເຄ ໂອເຄ ເອົາລະ ເອົາ ສະບາຍດີປ້າລຸງແດ່ລູກມາ. ພັກຜ່ອນກ່ອນພີ່ນ້ອງເອີຍ ໃຫ້ນ້ອງເພິ່ນເຮັດອັນນີ້ກ່ອນ. ມີແຕ່ວ່າຖ້າລໍກິນແກງໜໍ່ ເຮັດແຊບໆເລີຍ ບໍ່ແມ່ນວ່າໂຕເຮັດ ອັນໂຕກິນເຂົ້າອີ່ມເລີຍ ໂຕເຮັດບໍ່ແຊບບໍ່ໄດ້ເດ້ນ້ອງເອີຍ. ເສຍຊື່ເດ້ ໃຫ້ບ່າວໄລກາຣັນຕີຍັງໄຄເນາະ ບ່າວໄລເນາະ. ໂອ້ ຂ້ອຍນີ້ເປັນຄົນທີ່ບໍ່ມັກແກງໜໍ່ໄມ້ອີ່ຫຼີເດ້. ບໍ່ມັກບໍ່? ແມ່ນ. ຄັນນ້ອງເພິ່ນແຊບ ຂ້ອຍຊິບອກວ່າແຊບໂລດ. ໂດຍ. ເຮັດກິນແຊບ. ມີໝາກບວບໃສ່ຢູ່ບໍ່ນາງ? ໂອເຄຂະໜາດ ເອົາ ອັນນີ້ກໍໂອເຄເດີ ບ່າວໄລເດີ ເອົາ ສະບາຍດີເດີ ບ່າວໄລເດີ. ໂດຍ ໂດຍ. ປາໂທ້ ພີ່ນ້ອງເອີຍ ມາບ້ານນ້ອງພອນນີ້ບໍ່ໄດ້ສະອອນຫຍັງພີ່ນ້ອງເນາະ ສະອອນງົວ ສະອອນຄວາຍ ສະອອນໝູ ພີ່ນ້ອງເອີຍ. ປະສຸສັດບ້ານເຂົາເຈົ້ານີ້ມີແຕ່ໂຕງາມໆ ງົວແດ່ພີ່ນ້ອງ ຕຸ້ຍຍັງງາມ. ແລ້ວກະອັນວ່າເລື່ອງໝູກໍຫຼາຍເດ້ພີ່ນ້ອງເອີຍເນາະ. ເພິ່ນແຕ່ງແຈ່ວມາໃຫ້ທາງອັນບ່າວໄລກິນ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ລຸງກໍຕ້ອງກາບຂອບບຸນຂອບຄຸນ ຂອບມຸກຂອບໃຈພີ່ນ້ອງຫຼາຍໆເດີ. ໂດຍເນາະ ອັນນີ້ກໍຂໍໃຫ້ພີ່ນ້ອງມີຄວາມສຸກກາຍສະບາຍໃຈ ຢູ່ເຢັນເປັນສຸກ ໃນຄອບໃນຄົວ ໃນເຮືອນໃນຊານເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເບິ່ງມາຊົມ ທີ່ໃຫ້ມາເປັນສະພານບຸນໃຫ້ເນາະພີ່ນ້ອງເນາະ. ມາອັບເດດຄລິບຂອງອີ່ຫຼ້ານ້ອງພອນ ຫຼືວ່າຄລິບອື່ນໆ ພີ່ນ້ອງເນາະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍເດີພີ່ນ້ອງເດີ ສະບາຍດີເດີ.